ສະບາຍດີ ສະບາຍດີ. ເປັນຈັ່ງໃດ ເຮົາກໍຕື່ນນອນບໍ່? ຕື່ນແຕ່ເຊົ້າລະ. ຕື່ນແຕ່ເຊົ້າແລ້ວ. ມາແຕ່ພຸ້ນ ໄປນອນພຸ້ນຢູ່ນາຫຼັງຄາ. ໂອ້ ເມື່ອຄືນນີ້ບໍ່? ໂດຍ. ຄືໄປນອນພຸ້ນ ເປັນຈັ່ງໃດເຫດການນະ? ເອົາໄປຖາມລູກສາວເນາະ ກໍເຂົາເວົ້າຊ້ຳອີກເນາະ ຖາມດີໆເນາະ. ເຮົາກໍຢ້ານຄືກັນເນາະ. ຢ້ານແບບໃດອັນນະ? ເອົາ ກໍບໍ່ວ່າຢາກຂ້າຢາກຕີເນາະ ເຮັດໄດ້. ເຮົາມາໃສ່ປຶບ ເຮົາແບບວົງວາຍເຂົາກໍແມ່ນເນາະ. ອັນນີ້ກໍຖາມດີໆເນາະ ຖາມລູກ ບັດຮ້າຍພໍ່ອີກ ໂອ້. ແບບຊັ້ນຫັ້ນນາ. ຂ້ອຍຄິດແບບນີ້ ໂອ້ ພັດສຸດທ້າຍເມື່ອຍດ່າຂ້ອຍແລ້ວ ພັດຊິວ່າມີບໍ່ຖອກບໍ່ໂທ ຊິໂທໃຫ້ອີກວ່າ. ເອົາ ໃຫ້ບໍ່ຮູ້ ເບີໂທນະມີ ກໍນັ້ນແຫຼະ ແຕ່ວ່າບັດໂທຕິດບັດບໍ່ໄດ໋. ອັນນັ້ນ ອັນນັ້ນ. ບັດນີ້ຖາມຄັກໆວ່າ ເຂົາຢູ່ໃສແທ້ແມ່ນີ້ ຢູ່ກັບໃຜນະ ຄືບໍ່ບອກຄວາມຈິງເນາະ. ເອົາ ຕັ້ງມີບໍ່ຖອກບໍ່ໂທ ຕັ້ງຮູ້ບ່ອນເຂົາຢູ່. ແມ່ນ. ນັ້ນແຫຼະ ເປັນອັນນັ້ນ ຄືໃຫ້ແມ່ໄປຈັ່ງຊີ້ ຄືບໍ່ຄິດສົງສານນ້ອງແດ່ບໍ່ ລູກນີ້ຍັງນ້ອຍໆແມ່ນບໍ່? ມີຫຍັງຜິດກັນກໍຮູ້ວ່າຂ້ອຍຜິດ ຂ້ອຍກໍຍອມທຸກສິ່ງທຸກຢ່າງ ກໍຄຸຍກັນກ່ອນ ວ່າຈັ່ງຊີ້ ເຮົາກໍໃຫ້ເວົ້າຕົວໃດ ສຸດວ່າກັບມາ ວ່າຊິເອົາຄືເກົ່າ ກໍປ່ຽນແປງໝົດທຸກສິ່ງທຸກຢ່າງ ລັບ ຕົວໃດທີ່ບໍ່ພໍໃຈກໍເວົ້າຄຸຍກັນ ນີ້ ຈັ່ງຊີ້ ເຮົາຜິດກິນນີ້ ກໍຊິຕົວະຫຍັງ ກໍຜິດອີ່ຫຼີ ຄືແຕ່ກີ້ແຕ່ກ່ອນ ຍອມຮັບທຸກສິ່ງທຸກຢ່າງ ຍອມວ່າຜິດ ບັດຕອນໄປນີ້ນະ ນັ້ນແຫຼະ. ຄືແຕ່ກີ້ແຕ່ກ່ອນ ຄືວ່າລູກເຂົາວ່າ ບໍ່ແມ່ນເຈົ້າຮ້າຍແມ່ ກໍຮ້າຍອີ່ຫຼີ ທຸກສິ່ງທຸກຢ່າງຈົນຍອມຮັບໝົດນັ້ນນະ. ຕອນນີ້ ໄດ້ໃຫ້ເຂົາມາຄຸຍກັນ ຈັ່ງຊີ້ ຜິດຊິຂ້າຊິເຕະ ອັນນັ້ນກະເຮັດໄດ້ເນາະ ກໍຜິດແລ້ວ ກໍແມ່ນຂອງເຂົາໝົດເນາະ ແມ່ນບໍ່? ຈັ່ງຊີ້ ສະຫຼຸບແລ້ວລົດໄຖນີ້ເຈົ້າຊິຂາຍອີ່ຫຼີບໍ່? ຍັງບໍ່ຮູ້. ເພາະວ່າມີຄົນໃຫ້ລາຄາມາແລ້ວບໍ່? ບໍ່. ຄືວ່າຍາດຕິພີ່ນ້ອງເຈົ້າຊິຊື້ໄວ້ວ່າ ເພິ່ນເວົ້າແມ່ນບໍ່? ບໍ່ນະ ເຂົາ ຕົວຈິງບໍ່ແມ່ນເຂົາເອງດອກຊິເອົາ ຄົນອື່ນເອົາ. ແມ່ນ. ຖ້າຂາຍໄດ້ນີ້ຊິໄປຕາມຫາເມຍບໍ່? ບໍ່. ບໍ່ໄປ. ແມ່ນ. ຂາຍມາເຮັດຫຍັງຊະ? ເອົາລ້ຽງລູກ. ບໍ່ມີເງິນກິນ. ຂາຍລ້ຽງລູກເນາະ. ໂດຍ ແມ່ນ. ໃຫ້ຊິຂາຍກໍຊິເສຍດາຍ ບັດນີ້ທາງຍາດພີ່ນ້ອງກໍບໍ່ໃຫ້ຂາຍ. ຈັ່ງຊີ້ ກໍເຖິງວ່າມາເຈົ້າຊ່ວຍມາຄອຍແລ້ວເນາະ ຊິຂາຍຖິ້ມ ກໍບັດເຮົາທຸກແຕ່ກ່ອນແລ້ວເນາະ ວ່າອັນນີ້ໄດ້ສ່ຳນີ້ຊິໃຫ້ທຸກຄືເກົ່າອີກ ນັ້ນ. ມື້ຄືນນີ້ບໍ່ໄດ້ນອນເຮືອນເຈົ້າຂອງບໍ່? ບໍ່. ໄປນອນຢູ່ພຸ້ນ. ແມ່ນ. ເປີດໄຟໄວ້ຢູ່ບໍ່ລະ? ບໍ່. ມາຈັກໂມງຊະ? ມາຕອນເຊົ້າ ມື້ເຊົ້ານີ້. ແມ່ນ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນ? ມີຫຍັງ ປາກະປ໋ອງ. ຕອນເຊົ້າກໍກິນເຂົ້າມາແຕ່ພຸ້ນ ຢູ່ເຮືອນເຂົາ. ບັດນີ້ລູກໄປເວົ້າເຈັບໂພດເນາະ ພໍ່ຖາມດີໆ ແລ້ວພັດວ່າ ໄປຄິດວ່າສ່ຳລູກ ເຮີ້ຍ ບໍ່ແມ່ນພໍ່ແທ້ໆ ແຕ່ບິດຕຳບໍ່ເນາະ ກໍຂ້ອຍກໍເກັບລ້ຽງເພິ່ນເຂົ້າມາເນາະ. ໂອ້ ນີ້ແຫຼະ ໄປເວົ້າໃສ່ແຮງເນາະ ພໍ່ກໍເສຍໃຈແລ້ວ. ເຮົາບໍ່ໄດ້ເວົ້າລູກກ່ອນເນາະ ຖາມວ່າແມ່ຢູ່ໃສ ໂທຕິດແລ້ວບໍ່ນະ ຖາມແບບນັ້ນ. ມາວຸ່ນວາຍຫຍັງຢູ່ພີ້ ເອົາອີກແລ້ວ ຂ້ອຍວ່າ ຍັງບໍ່ໄດ້ເວົ້າຫຍັງສຽງດັງໃສ່ເຂົາເນາະ ຖາມດີໆ ແມ່ນບໍ່? ເຈົ້າຖາມວ່າແມ່ໂທມາແລ້ວບໍ່ ຫຍັງປະມານ ໂທຕິດແລ້ວບໍ່ ຕົວະຕະຫຼອດເນາະ ແຕ່ບາງຫັ້ນ ເບີນຳຂ້ອຍກໍມີ ເບີລາວນະ ຂ້ອຍເຮົາກໍເອົານຳລູກສາວເຈົ້າຫັ້ນແຫຼະ ຂ້ອຍຢາກໂທໄປຖາມ ໂທບໍ່ຕິດ ຈັກລາວໂທລະສັບລາວຕາຍບໍ່ ຫຼືຈັ່ງໃດ. ຖ້າໂທຕິດ ຂ້ອຍຊິໃຫ້ມາເຈົ້າ ຂ້ອຍຊິໃຫ້ເຈົ້າຄຸຍກັບລາວຢູ່. ມັນຫາໂທ ຄຸຍຄືເກົ່າ. ລາວບໍ່ຍອມຄຸຍບໍ່? ບັດນີ້ຄົນທາງພີ້ ສົມມຸດວ່າເຮົາຊິຄຸຍກັບເຖົ້າແກ່ທາງພີ້ ກໍເຂົາວ່າຄຸຍບໍ່ໄດ້. ຕັ້ງແຕ່ລາວໜີຈາກເຈົ້າຫັ້ນ ເຈົ້າໄດ້ຄຸຍກັບລາວຈັກຄັ້ງ? ຄັ້ງໜຶ່ງບໍ່? ແມ່ນ ມື້ທີ່ ຄືມື້ນີ້ລາວໄປ ຄືມື້ອື່ນນັ້ນກໍຄຸຍຢູ່ ແຄ່ຄັ້ງດຽວນັ້ນລະ. ຄັ້ງດຽວຫັ້ນ ລາວຮ້າຍກັນບໍ່? ຄັ້ງ ລາວ ຄວາມໝາຍລາວວ່າຈັ່ງໃດຊັ້ນ? ລາວຄຸຍ ເຈົ້າຄຸຍຊ່ວງນັ້ນນະ. ກໍຄົນຕ່າງຄົນຕ່າງຮ້າຍ ກໍມີແຕ່ລາວວ່າ ເອີ ເລີກກັນ ເລີກກັນ ເລີກກັນອີ່ຫຍັງ ເຂົາວ່າກໍມາຄຸຍກັນກ່ອນເນາະ ກັບຜູ້ໃຫຍ່ ພັດມາຂໍ ເຈົ້າກໍເຂົ້າພີນຳໃຜ ຮີດຄອງນຳໃຜນີ້ ພໍ່ບອກພໍ່ບ້ານທາງໃດເຈົ້າເຂົ້າ ເຈົ້າຢາກໄປນີ້ ແມ່ນບໍ່? ໃຜຜິດໃຜຖືກກໍ ໃຜຜິດກໍ ຕະກີ້ແຕ່ກ່ອນແມ່ນອີ່ຫຼີ ດຸໃຫ້ເຈົ້າກໍຂ້ອຍຍອມໝົດ ແຕ່ມາຄຸຍກັນກ່ອນ. ຕອນນີ້ ສ່ວນວ່າເຈົ້າຢາກໄປແບບນີ້ ຊ່ວງທີ່ເຈົ້າຄຸຍກັນ ອັນກ່ອນຈະບໍ່ໄດ້ຄຸຍກັນເລີຍ ລາວບອກວ່າມີແຕ່ເລີກ ເລີກ ຈັ່ງຊີ້ບໍ່? ເອີ ແລ້ວລາວເວົ້າຈັ່ງໃດຕໍ່ອີກ? ລາວວ່າຍອມຮັບໃນຕົວຕົນຂອງເຈົ້າບໍ່ໄດ້ບໍ່ ຫຼືຈັ່ງໃດ? ເອີ ວ່າເລີກກັນ ເລີກກັນຈັ່ງຊັ້ນ. ນານ ເລີກ ບັດທາງຄົນທາງພີ້ຕິ ສົມມຸດວ່າ ເອົາປຶບ ໃຫ້ຂ້ອຍເອົາເມຍ ສົມມຸດວ່າ ເທື່ອລາວກໍໄດ້ຜົວ ໄດ້ລູກ ໄດ້ຜົວ ລົງເຮັດຈັ່ງຊີ້ ລາວກໍຄືຊິເຮັດຄືນຂ້ອຍຄືເກົ່າ. ເອົາເມຍປຶບ ລາວກໍມາຫາເລື່ອງຂ້ອຍອີກ ລາວໄປຈັ່ງຊີ້ ແມ່ນບໍ່? ເຈົ້າກັງວົນເລື່ອງນີ້. ເອີ. ມື້ນີ້ຄົນທາງຜູ້ໃຫຍ່ທາງມາຂ້ອຍກໍຖາມໝົດທຸກຄົນແຫຼະນີ້ ພໍ່ບອກພໍ່ບ້ານກໍເຂົາວ່າບໍ່ໄດ້ ນີ້ ຈັ່ງຊີ້. ເອົາ ສົມມຸດວ່າໄດ້ເວົ້າກັນເລີກລາກັນລຽບຮ້ອຍນີ້ ເຈົ້າຍັງຊິເອົາເມຍໃໝ່ຢູ່ບໍ່? ບໍ່ຈັກໂຕນີ້. ເອົາ ໄດ້ຄຸຍກັນກັບເມຍແລ້ວກໍ ສົມມຸດວ່າມາຄຸຍຢູ່ພີ້ກໍແລ້ວເນາະ ເອົາຫຼືບໍ່ເອົາບໍ່ຮູ້ ຂ້ອຍກໍຢູ່ແບບນີ້ລະ ໃຫ້ສະບາຍໃຈເສຍ. ບໍ່ຕ້ອງກັງວົນຫາ. ສົມມຸດວ່າລືມເພິ່ນແລ້ວຊະ ແບບລືມທາງເມຍເກົ່າແລ້ວ ຊິເອົາຢູ່ບໍ່ເມຍໃໝ່? ຍັງບໍ່ຮູ້ ຍັງເວົ້າບໍ່ໄດ້ຕອນນັ້ນ. ສົມມຸດວ່າຍັງຄິດບໍ່ອອກຄືກັນ. ວ່າໃນໃຈກໍຢາກໄດ້ຢູ່ບໍ່? ສົມມຸດວ່າຍັງຕ້ອງການຢູ່ບໍ່? ບໍ່ຈັກ ເລື່ອງໂຕນີ້ ເຮົາຊິເວົ້າວ່າຊິເອົາ ປັບເອົາ ເອົາເດ້ຊະ. ເອີ ຄິດໄວ້ນັ້ນ. ກໍຍັງເວົ້າບໍ່ໄດ້ຄືກັນເນາະ ຂະໜາດໂຕເຈົ້າຂອງຍັງຮັບຜິດຊອບບໍ່ໄດ້ເນາະ. ທີ່ເລີກບໍ່ເລີກກໍບໍ່ຈັກ ເລີກຊິເອົາເມຍນີ້ ຍັງບໍ່ຮູ້ຄືກັນ. ຈັ່ງຊັ້ນຫັ້ນນາ ອັນນີ້ກໍຕັດສິນໃຈເຈົ້າຂອງເອງກໍຍັງຕັດບໍ່ໄດ້ວ່າ ເອີ ປຶບວ່າຊິເອົາ ເວົ້າໃສ່ໃນຕາໜ້າກ້ອງ ສົມມຸດວ່າ ອ້າວ ເທື່ອບໍ່ມີຄົນມັກເດ້ຊັ້ນ ເຮົາເສຍເພແລ້ວ ສົມມຸດວ່າເນາະ. ນັ້ນແຫຼະ ເລີຍບໍ່ເວົ້ານັ້ນນາ. ແມ່ນ ກໍເລີຍວ່າຍັງບໍ່ຮູ້ ເອົາ ຊິວ່າຈັ່ງໃດເນາະ ໄປເລີກກັບເມຍອີ່ຫຼີລະ. ເຈົ້າກໍຕັ້ງແຕ່ອັນນັ້ນມາ ຕັ້ງແຕ່ໃຫຍ່ມານີ້ກໍບໍ່ເຄີຍເອົາເມຍຫຼາຍຄົນບໍ່? ບໍ່. ມີແຕ່ເພິ່ນຜູ້ດຽວນີ້? ແມ່ນ. ໄປເຫັນກັນຢູ່ໃສກັບລາວນະ? ຢູ່ກຸງເທບ. ຢູ່ກຸງເທບ. ເນາະ. ໄປທຳງານແຖວໃດອັນນະ ຮູ້ບໍ່? ນະ ຂ້ອຍຢູ່ ຕອນນັ້ນເອົາ ຕອນເອົາກໍນີ້ ຢາລິນອາເດວ ຢູ່ໃສວະ ຈອມທອງບໍ່? ເອີ ມົດຕະກາບ. ໄປເຮັດງານໂຮງສີພະ ເຂົ້າມາແຕ່ລະຍາ ຂ້ອຍໄປຢູ່ກ່ອນໃນຫັ້ນ ກໍເລີຍເອົາກັນໃນຫັ້ນ. ດຽວບັດນີ້ກໍໂທຫາທາງພໍ່ຕາເຂົາ ທາງເອື້ອຍນ້ອງຂ້ອຍ ເຂົາກໍລົງມາຂໍໃຫ້ຫັ້ນນາ. ດຽວກໍເງິນຂ້ອຍເອງນີ້ແຫຼະ ເຮັດເອງ ແຕ່ງເອງ ມີແຕ່ໄລຍະເຂົາທາງລິນນີ້ລົງມາຂໍຕອນນັ້ນ. ແມ່ເຂົາຊາວຫຼ້ານີ້? ແມ່ນ. ໄປຂໍໃຫ້ຫາໃດ? ໂດຍ. ເອີ ນ້ອງທາງແມ່ເດ້. ເອີ ລາວໄປຂໍໃຫ້ເນາະ. ແມ່ນ. ເຮົາບໍ່ເຊື່ອກໍຖາມອາຈານຈືດນີ້ກໍໄດ້ນະ. ໂດຍ. ອາຈານຈືດນະເປັນໝໍ. ໂດຍ. ກໍເຈົ້າຊິຮູ້ວ່າເມຍເຈົ້າຍ່ຽວບໍ່ອອກ ຖ່າຍບໍ່ອອກ ຄືຮູ້ນຳເພິ່ນນີ້. ເອີ ບັດນີ້ທາງອ້າຍຂ້ອຍ ມື້ນັ້ນກໍມື້ຈຳພີນັ້ນກໍເຂົານີ້ແຫຼະບອກໃຫ້ເນາະ. ໂອ້ ເຂົາລູກສາວນີ້ນະ. ຄືທາງລູກສາວລາວມາຈ້ຳອອກນຳໝໍນີ້? ບໍ່ ມາເບິ່ງດູ ໄອ້ຫຍັງລາຍມືລາຍຫຍັງ ເຂົາມາດູເບິ່ງນັ້ນນະ. ທາງແມ່ເຂົາວ່າໂທມາໃສ່ເຂົາວ່າຂີ້ຍ່ຽວບໍ່ອອກຫັ້ນນະ ໃຫ້ຈ້ຳພີທາງໝໍຂ້ອຍນີ້ ເຮັດ ພີເຮັດ ຈັ່ງຊີ້. ເອີ ພັດຈ້ຳແລ້ວຕອນນີ້ກໍມັນກໍຫາຍແລ້ວເນາະ. ໂດຍ. ຜີທາງເຈົ້າເນາະ. ໂດຍ ເພາະວ່າທາງສາວວັນນີ້ເຂົ້າຮີດນຳຊຸມເຈົ້າ. ໂດຍ ເຂົ້າຮີດທາງບ້ານນາທອງເນາະ. ໂດຍ ກໍຄືທາງອ້າຍແກ້ວນີ້ຄົນບ້ານນາທອງໄດ໋ພີ່ນ້ອງ. ໂດຍ ຄົນບ້ານນາທອງ ເມືອງຊົນບູລີ ແຂວງສະຫວັນ ນະເຂດ. ໂດຍ ຄົນບ້ານນາທອງ ເພາະວ່າຢູ່ໃນຈຸດຊຸມນີ້ມີຫຼາຍໝູ່ບ້ານມາລວມກັນເນາະ. ໂດຍ ນາທອງ ໂປ່ງອາລາງ. ແມ່ນ ລຳທວາຍນະຕັ້ງຢູ່ເກົ່າແລ້ວ ລຳທວາຍນະ. ເອີ ນັ້ນ ຫັ້ນກໍຢູ່ຫັ້ນແຫຼະ. ລຳທວາຍ ລຳທວາຍນີ້ເຂົາຕັ້ງຂຶ້ນເປັນຈຸດຊຸມ. ໂດຍ ແລ້ວກໍບ້ານນາສອງຫົງສອງຫອກເນາະ. ໂດຍ ຫຼາຍບ້ານ. ແຕ່ກີ້ແຕ່ກ່ອນຂ້ອຍລົງມາຢູ່ພີ້ຈົນເຖິງນີ້ຍັງບໍ່ມີຫຍັງນະ ໃຫ້ໃຜ ໃຜກໍບໍ່ກ້າເອົາ. ສົມມຸດວ່າທາງພໍ່ຕາກໍເຂົາກໍບໍ່ເອົາໄວ້. ໂອ້ ນະ ທາງພໍ່ເມຍນີ້ເຈົ້າສະເໜີໃຫ້ແລ້ວເນາະ ເພິ່ນ ໂດຍ ເພິ່ນບໍ່ຮັບລ້ຽງບໍ່? ແມ່ນ ເຂົາວ່າເອົາ ກໍຄຸຍກັບແມ່ເພິ່ນກ່ອນນະ. ເພິ່ນຖິ້ມໄປແບບນີ້ເນາະ ໂຢ ວ່າເຂົາຖາມທາງພຸ້ນ ຂ້ອຍກໍບອກຄວາມຈິງອີ່ຫຼີ. ມື້ທີ່ເກີດເຫດທີ່ເມຍ ອັນນັ້ນ ລູກຂ້ອຍໄປ ບໍ່ໄດ້ຜິດກັນບໍ່? ກໍຜິດກັນ ກໍບໍ່ໄດ້ລົງໄມ້ລົງມື ຊິວ່າຈັ່ງໃດເນາະ. ກໍຍອມຮັບ ແຕ່ກີ້ແຕ່ກ່ອນ. ນັ່ງກິນເຂົ້າຢູ່ໃນຕຽງນີ້ບໍ່ມື້ນັ້ນນະ? ແມ່ນ. ແລ້ວເຈົ້າກໍຈັບໄມ້ເງືອດໃສ່ຊື່ໆ. ໂດຍ ບໍ່ທັນໄດ້ຕີເນາະ. ບໍ່. ເອົ້າ ມີຄົນຊາວບ້ານນີ້ແຫຼະ ຢູ່ນີ້ສອງຄົນກໍຖາມໂລດ ບໍ່ເຊື່ອ. ເອີ ແມ່ນ ເຂົາກໍນັ່ງຢູ່ນີ້ຕອນເຊົ້າພໍດີ. ແລະຜູ້ຊາຍທີ່ເຈົ້າສົງໄສນະ ກໍຄືອັນຜູ້ທີ່ມາຢູ່ໃນເຮືອນເຈົ້ານີ້. ໂດຍ ສອງຄົນບໍ່? ແມ່ນ. ໂອ້ ບັດນີ້ຄົນທີ່ເຄີຍມາຢູ່ໃນເຮືອນຂ້ອຍກໍມື້ເປັນມື້ດຽວກັນ ກໍຫາຍໄປພ້ອມກັນເລີຍນະ. ຫັ້ນເດ ນີ້ ຈັ່ງຊີ້ ເຈົ້າວ່າໄປນຳຄົນນັ້ນບໍ່ຈັກຊະ? ກໍບໍ່ຈັກ ແຕ່ຊົງເຊື່ອເອົາ ບິດຄົນນັ້ນໄປ ໃຜອີກມາເອົາຢູ່ນີ້ອີກຊັ້ນ. ແຕ່ກໍສົງໄສກໍ ຄົນຜູ້ຊາຍຄົນນັ້ນນະ ເວລາເຈົ້າຮ້າຍນຳກັນນະ ແລ້ວກໍບໍ່ເຫັນເຂົາເລີຍ. ແມ່ນ. ຢູ່ນຳບ້ານກໍບໍ່ເຫັນເລີຍ. ແມ່ນ. ພໍ່ແມ່ເຂົາໄປຖາມມື້ນັ້ນວ່າເຂົາຂຶ້ນວຽງ ຂຶ້ນວຽງ ມັນ ເມຍເຈົ້າກໍຂຶ້ນວຽງຄືກັນ. ແມ່ນ. ເຂົາຢ້ານໄປນຳກັນນັ້ນແຫຼ້ວ. ເອີ ແຕ່ພໍ່ແມ່ເຂົາກໍວ່າບໍ່ເຫັນ ມີແຕ່ເຂົາຍອມຮັບວ່າລູກເຂົາຂຶ້ນວຽງນະ. ອັນເດ ໂອ້ຍ ຢ້ານນຳຄົນນັ້ນແຫຼະ. ເອີ ແຕ່ບັດນີ້ຄືໝູ່ເຮັດໄດ້ເຮົາຈັ່ງຊັ້ນ. ບັດນີ້ຂ້ອຍໃຫ້ລູກເມຍຂ້ອຍ ແຕ່ມັນເຂົ້າມາພີ້ແບບມັນໜີໂລດ ມັນບໍ່ຢາກເຫັນສີໜ້າມາຂ້ອຍ. ອັນໝໍນັ້ນຫັ້ນບໍ່? ເອີ ຄົນນັ້ນຫັ້ນບໍ່? ແມ່ນ. ຄົນນັ້ນນະບໍ່ເຄີຍໄດ້ເມຍໄດ໋ເນາະ. ແມ່ນ. ອາຍຸ 20 ກວ່າປີ ກວ່າແລ້ວວ່າ ຂ້ອຍວ່າ 25 26 ປະມານນີ້. ໂດຍ ນີ້ ຄົນນັ້ນຫາເປັນນ້ອງໃຜ? ນ້ອງເຂົາ ໄອ້ຄົນນີ້ ອັນນີ້ບັນອານຸກເອົາເມຍນັ້ນເດ້ ນ້ອງເມຍອານຸກນະ. ນ້ອງເມຍອານຸອີກ. ແມ່ນ. ອັນເດ ບັດນີ້ມັນເປັນ ເຫັນລະ ຄົນນັ້ນກໍບໍ່ເຫັນຢາກມາເຮືອນຂ້ອຍຕອນນີ້. ຢ້ານຜູ້ນັ້ນແຫຼະ ອາແກ້ວເອີຍ. ກໍແມ່ນ ບັດນີ້ກໍຄົນ ບັດນີ້ເຮົາສົງໄສອີກ ຫຼືຄົນທາງເມຍຂ້ອຍໂທໃສ່ທາງພີ້ບໍ່? ຄົນແທ້ແບບເຮົາສອງຄົນນັ້ນນະ ວ່າເຮົາສົງໄສ ແບບໄປເອົາຊົງເສື້ອອີກ. ບໍ່ ຊົງເສື້ອນີ້ຂ້ອຍຢ້ານແບບທາງລູກສາວລາວເອົາເມືອ ຫຼືຈັ່ງໃດກໍບໍ່ແນ່. ແມ່ນ. ແຕ່ມື້ເກີດເຫດ ຄົນອື່ນມານອນໃນເຮືອນຂ້ອຍເລີຍນີ້. ແລ້ວຄືວ່າຄົນທີ່ເຈົ້າສົງໄສວ່າບ້ານອັນນັ້ນນະ ເຈົ້າກໍ ລາວກໍ ລາວບໍ່ເອົາໄປດອກ ເຂົາເບິ່ງ ກໍບໍ່ຈັກ ຢ້ານວ່າ ລູກສາວເຂົາເອົາໄປ. ກໍຖາມມື້ເປັນນັ້ນກໍວ່າບໍ່ໄດ້ໄປເອົາ. ບໍ່ຈັກ ເອົ້າ ຫຼືວ່າລາວເອົາໄປຂາຍບໍ່ ຄົນນັ້ນ ຄົນນັ້ນກໍ ບໍ່ແນ່. ແບບນີ້ຂ້ອຍກໍບໍ່ໄດ້ມານອນ ໄປຖາມລູກເຂົາແທ້ໆ ເຂົາວ່າຢູ່ຈຸດຊຸມແຖບນີ້ ກໍຄ່ອຍໄປຖາມຄົນແຖບນີ້ ເຂົາວ່າກໍບໍ່ເຫັນ. ນະ ແລ້ວເຈົ້າເຮັດໄດ້ຈັ່ງລຶ້ງກັບຄົນອັນທີ່ເຈົ້າສົງໄສ ກັບຄົນທີ່ວ່າໄປນຳກັນກັບເມຍເຈົ້ານະ? ໝົດສອງຄົນນະ. ຄົນອັນ ຄົນ ຄົນແລກເລີຍບໍ່? ຄົນແລກ. ຕະບິດຕະບອກຂ້ອຍຢູ່ຍາປອງເນາະ ແມ່ນບໍ່? ຂ້ອຍໄປເຮັດນາຢູ່ພຸ້ນ ຈາກນີ້ນາ ບໍ່ມີນາຢູ່ນີ້. ແຕ່ກີ້ພຸ້ນ ແຕ່ກີ້ແຕ່ກ່ອນນະ ແຕ່ລົງມາສ້າງຈຸດຊຸມໃໝ່ໆນີ້ ເຂົາລົງມາຢູ່ນີ້ພໍກັນ. ແຕ່ຍັງນ້ອຍຈົນຮອດໃຫຍ່ນີ້. ຈັ່ງຊີ້ນັ້ນນະ ຮູ້ຈັກກັນ. ຊັ້ນໆ ເຄີຍໄປຫາຫຍັງກໍໄປນຳກັນ ສົມມຸດວ່າໄປຫາກິຊອກກິຊີຈັ່ງຊີ້. ຄົນນັ້ນນະບໍ່ເຄີຍມີເມຍໄດ໋ເນາະ. ແມ່ນ. ເບິ່ງນີ້ ມາຫາ ເອົ້າ ກິນດິບເລີຍບໍ່? ໂອ້ຍ ດຽວ ບໍ່ ນິໄສດີ ມາມື້ກີ້ນີ້ ກິນກັບນ້ອງນະ. ເຮົາແບບນີ້ເຂົ້າໄປບໍ່ຮູ້ເລື່ອງບໍ່ຮູ້ລາວ ເຮົາກໍຊິເຮັດຫຍັງກໍບໍ່ຖືກແລ້ວເນາະ. ຖ້າຊິ ລູກຊິກິນຂະໜົມກໍບໍ່ມີນີ້. ໃຫ້ເລີກກັນແລ້ວກໍເອົາ ແບ່ງລູກ ໃຜຢາກເອົາຄົນໃດກໍເອົາ. ສົມມຸດວ່າເພິ່ນເອົາລູກ ເຈົ້າຊິເອົາຄົນໃດຊະ? ຮະ? ເຈົ້າຊິເອົາຄົນໃດລູກ ສົມມຸດວ່າ? ໂຕໃດກໍເອົາແຫຼະ ຂ້ອຍເອົາໂຕນ້ອຍແຫຼະ ລູກຂ້ອຍເອງເນາະ. ບັດນີ້ລົງໄປໃຫ້ປ້າຕາມື້ນັ້ນ ເຂົາກໍບໍ່ຮັບຜິດຊອບ. ແມ່ນ ຕອນນັ້ນຄົນໃຫຍ່ເບິ່ງນີ້ ເຮັດໃຫຍ່ຊ່ຳນີ້ຍັງເອົາຈົນບໍ່ຢູ່ແລ້ວ. ມາ ເຮັດສີຊາຍນະ ອັນນີ້ມາກິນນະ. ພຸ້ນໄປໃສ່ຢູ່ພຸ້ນໄປ ໄປໃສ່ຢູ່ຕຽງຊີ້ ຈັ່ງຊັ້ນ. ບັດນີ້ເຂົາວ່າໃຫ້ເຈົ້າ ສົມມຸດວ່າເພິ່ນປັນກັນຄົນລະຄົນນີ້ ເຈົ້າຊິເອົາຜູ້ນ້ອຍເນາະ. ໂດຍ. ລູກເຈົ້າເອງເນາະ. ອ້າວ ເພາະອັນນັ້ນມັນກໍບໍ່ໄດ້ດື້ນະ ໃຫ້ກິນຫຍັງມັນກໍກິນ. ສຽງຜີ ອັນນີ້ແອວຈັ່ງຊັ້ນຈັ່ງຊີ້ ເບິ່ງນີ້ ເຫັນຄົນຫຼາຍໆ ແຕ່ກ່ອນເຈົ້າບໍ່ເຫັນວ່າ ເວລາຄົນມາຢູ່ພີ້ ຍາດພີ່ນ້ອງນີ້ ບໍ່ພໍ ໂກ ຊິຈັບຮັດຫົວເຂົາພຸ້ນລະ. ເຮົາວ່າຢ່າ ຢ່າ ແຮ່ງເອົາກໍມັນເນາະ. ຈັ່ງຊີ້ນະ ເຈົ້າຊິ ສະແດງວ່າເຈົ້າລ້ຽງເພິ່ນຕັ້ງແຕ່ເບາະແບອອກມາບໍ່? ແມ່ນ ແຕ່ແບບຢູ່ໃນໄພ ຊ່ຳວ່າອອກຢູ່ໂຮງບານ ຂ້ອຍນີ້ແຫຼະໄປດູແລເຂົາ. ລູກລາວນີ້ໄດ໋? ໂດຍ. ເງິນກໍ 3000 ນີ້ ຄ່າໂຮງບານ ແຕ່ຢູ່ພຸ້ນນະ. ສະເພາະເພິ່ນຢາກສູງເນາະ. ຂ້ອຍເຂົ້າຫຍັງທຸກສິ່ງທຸກຢ່າງ ຂ້ອຍຈົນຮອດປານນີ້ນີ້. ແລ້ວຜົວລາວເດ້ຊະ? ພໍ່ຜູ້ນີ້ຫາ ພໍ່ແທ້ໆ ແບບພໍ່ຕອນອັນນີ້ນະ. ຄົນຢູ່ໄທ ຄົນໄທ ແຕ່ເຂົາໄດ້ເມຍຄືກັນ. ແຕ່ເຂົາມາລັກລົມກັນນີ້ບໍ່? ແຕ່ລູກເມຍເຂົາກໍຢູ່ບ້ານ. ທັງເມຍຜູ້ໃຫຍ່ນັ້ນ ທັງເມຍໃຫຍ່ນັ້ນກໍບໍ່ຮູ້ຈັ່ງຊີ້ນະ. ເພິ່ນເອົາແລ້ວ ເຂົາກໍໄດ້ລູກແລ້ວ ກໍບໍ່ເຫັນເຂົາດູແລເຈົ້າຂອງນັ້ນແຫຼະ ເຂົາເມືອບ້ານເຂົາເອງເນາະ. ເພາະເຮົາເປັນຄົນລາວນະ. ໃນສຽງ ບັດນີ້ເຮືອນຊານເຂົາກໍມີຄົບເນາະ ພັດລູກເມຍເຂົາກໍຍັງຢູ່ໃນຫັ້ນ. ເຂົາຊິຖິ້ມ ເຂົາຊິຖິ້ມຫຍັງເມຍເກົ່າເນາະ ເຂົາຫຼິ້ນເມຍໃໝ່ກໍໄດ້ ເອົາເມຍ ຈັ່ງຊັ້ນ. ຊັ້ນບໍ່? FC ເຮົາກໍຮູ້ຕອນນີ້ແຫຼະ. ແມ່ນ ເປີດໝົດແຫຼະ ເປີດເຜີຍໝົດບໍ່? ແມ່ນ. ກໍຂ້ອຍລຳບາກສ່ຳໃດເນາະ ນັບແຕ່ເຂົ້າຊັອກໂກແລັດ ຂ້ອຍກໍຊື້ເນາະ. ເຂົ້າຊີຣີແລັດເນາະ. ແມ່ນ ຢູ່ເທບ ຖົງເທົ່າໃດ ຖົງລະ 100 ອ້າວ ເທື່ອກໍຍາມຝົນຕົກ ຂ້ອຍໄປ ຍາມໄປເຮັດງານກໍ່ສ້າງ ເຮົາກໍຍ້າຍໄປເລື້ອຍ ແລ້ວຕຶກຕົວໜຶ່ງເຮົາກໍໄປທົ່ວທີບເນາະ. ແຕ່ກ່ອນຂ້ອຍທຳງານຜູ້ດຽວໄດ໋ ນີ້ໝົດສອງຄົນນີ້. ກໍຄືເຈົ້າໄປທຳງານຜູ້ດຽວ? ແມ່ນ ຄືເມຍນີ້ລ້ຽງລູກຢ່າງດຽວ. ລ້ຽງລູກສອງຄົນນີ້. ໂດຍ. ຈັ່ງຊັ້ນ. ຕອນນີ້ເຈົ້າຄິດວ່າຊີວິດເຈົ້າຈະດຳເນີນການໄປແບບໃດ? ກໍມີແຕ່ອັນວ່າຖ້າບໍ່ເຮັດນາເລຍຫຼໍ ກໍຢູ່ຊີວິດແບບນີ້ແຫຼະເນາະ. ຢູ່ໄປແບບຊີ້ ຖ້າວ່າລາວບໍ່ມາອາລິອາລໍນີ້ໄດ໋. ໂດຍ. ຖ້າຈົນເຂົາມາ. ຖ້າຈົນເຂົາມາ. ບັດນີ້ເຂົາວ່າ ສົມມຸດວ່າຄົນທາງຜູ້ໃຫຍ່ນີ້ ແຖບນີ້ຖາມມາແລ້ວ ເຈົ້າຊິເອົາເມຍໃໝ່ກໍເອົາບໍ່ໄດ້ ເຂົາກໍເຮັດກັບຄືນເຈົ້າອີກ ໃຫ້ເຈົ້າເສຍສອງເທົ່າ. ດຽວກໍຈະປັບໃໝ່ບໍ່? ເຈົ້າເມຍກ່ອນຈັ່ງຊີ້ບໍ່? ບັດນີ້ມັນວ່າໄປເລີຍ ຂ້ອຍໄປນະ ຂ້ອຍໄປຫາເງິນ ໃນໃສຜົວ ອ້າວ ມັນຊິວ່ານະ ແນ່ ນັ້ນ ເຮົາໃຫ້ໄດ້ເສຍອີກ. ຂ້ອຍໄປອີ່ຫຼີ ພີ່ບໍ່ໄດ້ຕິດຕໍ່ຫາເຈົ້າ. ແຕ່ເຈົ້າ ນີ້ເມຍເຈົ້ານະ ມັນມາແຕ່ພຸ້ນ ເອົ້າ ນີ້ ຄືເຈົ້ານະ ສະຕິຫຼຸດໄປເລີຍເນາະ. ແມ່ນ ຕັ້ງແຕ່ເພິ່ນໄປແມ່ນບໍ່? ໂດຍ. ແລ້ວເຮັດຫຍັງບໍ່ຖືກ ເບິ່ງເຂົ້າສອງສາມມື້ກໍໜຶ່ງເທື່ອດຽວນັ້ນ ຂ້ອຍກິນເທົ່ານັ້ນແຫຼະ. ເພາະຫຼາຍໆຄົນກໍເອົາແກ້ວ ຄືຄ້າຍໆຄືຄົນເມົາ ກໍຄືເພິ່ນກໍ ແມ່ນ ມັນຂາດສະຕິແລ້ວ. ຂາດສະຕິ ນຶກອອກບໍ່ ແບບວ່າເມຍຖິ້ມມາ ບາງຄົນທີ່ເຄີຍຖືກເມຍຖິ້ມແບບ ໄປແບບຄືຂ້ອຍນີ້ນະ ມັນຊິເປັນຈັ່ງໃດ? ໃຫ້ຖ້າເຮົາສົມມຸດວ່າ ອ້າວ ຕອນເລີກກັນ ຄຸຍກັນ ອັນ ຄິດແນວໜຶ່ງ. ອ້າວ ຊິຄິດຢາກໄດ້ຄືນ ກໍເຮົາຮູ້ວ່າຄຸຍກັນແລ້ວ ຮອດຜູ້ຫຍອກຜູ້ໃຫຍ່ ເຂົາກໍເຫັນ ກໍບໍ່ ຄຳຕອບຄຳແຕນຈີກໝົດ ແມ່ນບໍ່? ຈັ່ງຊັ້ນ ອ້າວ ອັນນີ້ໂຢ ມີແຕ່ເຮົາຊິໂທດຢ່າງດຽວ ຄິດ ເອົ້າ ໄປຮອດໃສກໍຈັກຊິເຮັດຫຍັງບໍ່ຮູ້ແລ້ວ. ເຫັນແນວເຮັດ ແຕ່ແບບມັນຈັບບໍ່ຖືກໜຶ່ງ. ສະຕິລືມໄປເລີຍ. ແມ່ນ. ເທື່ອເຮັດນັ້ນເດ້ ຊິເກັບເສື້ອໄປ ຮອດເສື້ອ ສົມມຸດວ່າ ມັນເສື້ອຢູ່ໃກ້ໆ ຮອດນະ ອ້າວ ລືມອີກລະ ຈັກຊິເອົາຫຍັງ ຂ້ອຍຄິດບໍ່ອອກແລ້ວ. ກັບມາໃໝ່ອີກ ຄິດໃໝ່ອີກຈັ່ງໄດ້ນະນາ. ຈັ່ງຊັ້ນ. ຄ້າຍລຸງກໍລືມເນາະ. ໂດຍ ເຮົາຄິດຫຼາຍ. ແມ່ນ ຄິດຫຼາຍ ບາດນີ້ກາງຄືນເທື່ອບັດນອນ ຫຼືບໍ່ໄດ້ນອນ ຈັ່ງຊັ້ນ. ແມ່ນ ຄິດຕອນໜຶ່ງມາກໍລູກອີກສອງຄົນເບິ່ງນະ ເຂົານອນ ສົມມຸດວ່າ ຊິເອົາ ຫຍັງກິນນີ້? ສົມມຸດວ່າເພິ່ນໜີແລ້ວ ເພິ່ນເອົາລູກໄປເບິດສອງຄົນນີ້ ເຈົ້າກໍຊິມີຄວາມຮູ້ສຶກຈັ່ງໃດ? ອັນນີ້ບອກກໍໄຄແດ່ ຢາກມີເຮົາໂຕຜູ້ດຽວ. ເຮົາຄິດກໍຄິດຢ່າງໜຶ່ງ ຢາກເຮົາໄປໃສກໍບໍ່ໄດ້ຍາກລູກ ບໍ່ໄດ້ຍາກຫຍັງ ທຳງອກທຳງານ ສົມມຸດວ່າ ແມ່ນບໍ່? ອ້າວ ກໍຄິດຢູ່ ກໍຄິດແບບເຮົາບໍ່ໄດ້ລຳບາກນະ ເຮົາວ່າເຮົາລອດຕົວເຈົ້າຂອງເອງ. ຈັ່ງຊັ້ນ ອັນນີ້ຫັ້ນເຮົາກິນໄດ້ໂຕນີ້ ເອົ້າ ພັດລູກຈະບໍ່ກິນນຳເຮົາ ຈ້ຳແຈ່ວໝາກພິກ ຈະເຂົາບໍ່ກິນ ມັນເຜັດນະ ພັດເຮົາຄົນໃຫຍ່ແລ້ວກິນໄດ້ແນ່. ສອງ ກໍບັດນີ້ເຂົາຢາກກິນຂະໜົມ ເຮົາພັດອົດໄດ້ ຄົນໃຫຍ່ເຮົາຮູ້ວ່າບໍ່ມີເງິນເນາະໃນຖົງ ຈັ່ງຊັ້ນ ພີ່ຢາກກິນກໍຢາກຄືກັນ ເຮັດໄດ້ບໍ່ມີ. ບໍ່ແມ່ນຕອນຍັງນ້ອຍຫະ ບໍ່ແມ່ນໃຫ້ແນວໜຶ່ງກໍປ້ອນແຕ່ຂະໜົມ ຂະໜົມບໍ່? ບໍ່ນະ. ຈັ່ງວ່າເປັນແບບຊີ້ ຫຼືວ່າກໍບໍ່ຕາມໃຈ ແບບນີ້ແຫຼະແນ່. ຢ່າວ່າຕາມໃຈໂພດ ບໍ່ ຫຼາຍໆຄົນຄອມເມັນມາກໍໄດ້. ບໍ່ແມ່ນ. ຄືວ່າຕອນນັ້ນກໍຕາມໃຈກໍແມ່ນລູກ ບັດນີ້ກໍສ່ຳວ່າຍັງແມ່ເຂົາຍັງອັນນັ້ນຄົບເນາະ. ບັດນີ້ລູກຄົນອື່ນກິນ ພັດເຮົາເວລາມີເງິນກໍຊິຢາກຊື້ໃຫ້ກິນ. ເວລາອັນເຂົາມາຂາຍເຄື່ອງຂອງນະ ນານເທື່ອ.